ສະບາຍດີເນາະ, ມື້ນີ້ມາພົບກັບຂ້າພະເຈົ້າ 3D Photo Graphic ອີກເຊັ່ນເຄີຍເນາະ. ດຽວຄລິບນີ້ຈະມາສອນວິທີການດາວໂຫຼດໂປຣແກຣມ SketchUp ທີ່ຂ້ອຍໄດ້ແປະລິງໄວ້ໃນຄລິບ ຂ້ອຍໄດ້ສອນວິທີການຕິດຕັ້ງແລ້ວເນາະ. ສຳລັບວິທີການດາວໂຫຼດແມ່ນ ກ່ອນອື່ນໃຫ້ເຮົາເຊື່ອມຕໍ່ອິນເຕີເນັດຢູ່ໃນຄອມພິວເຕີຂອງເຮົາເນາະ, ແລ້ວໃຫ້ເຂົ້າໄປທີ່ Google Chrome ເນາະ, ເຂົ້າໄປທີ່ Google Chrome ແລ້ວໃຫ້ເຮົາພິມຄຳວ່າ ວິທີການຕິດຕັ້ງ ວິທີຕິດຕັ້ງ ຕິດຕັ້ງໂປຣແກຣມ SketchUp 2021 ບວກ Crack ນີ້ເນາະ. ໂອເຄ ຕົວນີ້ເນາະ ຈະເປັນຄລິບຂອງຂ້ອຍເນາະ, ຕົວນີ້ຈະເປັນຄລິບຂອງຂ້ອຍທີ່ຂ້ອຍໄດ້ແປະລິງໄວ້ເນາະ. ສຳລັບລິງແມ່ນໃຫ້ເຈົ້າຄລິກທີ່ສະແດງເພີ່ມເຕີມຕົວນີ້ເນາະ, ໃຫ້ຄລິກຕົວທີ່ສະແດງເພີ່ມເຕີມນີ້. ລິງທຳອິດຈະເປັນລິງຂອງ SketchUp ເນາະ, ລິງທີສອງຄືລິງຂອງ V-Ray, ລິງທີສາມຄືລິງຂອງ Plugin ເນາະ. ດຽວສຳລັບອັນນ່າ ຫາກເຈົ້າຄົ້ນຫາບໍ່ເຫັນເນາະ, ດຽວຂ້ອຍຊິແປະລິງຂອງວິດີໂອຕົວນີ້ເນາະໄວ້ ແລ້ວເຈົ້າເຂົ້າໄປຄລິກທີ່ລິງວິດີໂອຕົວນີ້ ແລ້ວມັນຈະເດ້ງຂຶ້ນມາ ແລ້ວເຈົ້າເຂົ້າໄປກົດລິງດາວໂຫຼດໄດ້ເລີຍເນາະ. ໂອເຄ ສຳລັບວິທີກໍມີແຕ່ໃຫ້ເຮົາເຂົ້າໄປທີ່ນີ້ເນາະ, ຄລິກໃສ່ລິງນີ້ເນາະ, ຄືພວກໂປຣແກຣມນີ້ຂ້ອຍຈະເອົາໄປໄວ້ໃນ Google Drive ແລ້ວເນາະ, ຈະຄລິກເຂົ້າໄປ. ເມື່ອເຂົ້າມາຮອດໂຟນເດີນີ້ ໃຫ້ເຈົ້າຄລິກໃສ່ໂຟນເດີນີ້ເນາະ, ແລ້ວຄລິກໃສ່ໂຕສາມຈຸດນີ້ເນາະ, ສາມຈຸດ ຄລິກນີ້ ແລ້ວຄລິກດາວໂຫຼດໄດ້ເລີຍເນາະ. ຫຼັງຈາກເຈົ້າຄລິກດາວໂຫຼດແລ້ວກໍລໍຖ້າຈົນເຕັມ ແລ້ວເຈົ້າກໍມາເລືອກລິງຕົວໃໝ່ເນາະ, ມາເລືອກລິງຕົວໃໝ່ ແລ້ວກໍຄລິກໃສ່ໂຟນເດີນີ້ ແລ້ວກໍຄລິກໃສ່ສາມຫຼ່ຽມນີ້ຄືເກົ່າ ແລ້ວກໍດາວໂຫຼດເນາະ. ໂອເຄ ສຳລັບຄລິບນີ້ເນາະ ສຳລັບວິທີການດາວໂຫຼດໂປຣແກຣມຂອງ SketchUp ທີ່ຂ້ອຍໄດ້ແປະລິງໄວ້ແລ້ວ ຈະມີແຕ່ພຽງເທົ່ານີ້ເນາະ. ແຕ່ກ່ອນໄປກໍຢ່າລືມຝາກກົດໄລ ກົດແຊ ກົດ Subscribe ແລະ ກົດປຸ່ມກະດິ່ງໃນການແຈ້ງເຕືອນ. ສຳລັບຄລິບນີ້ຂໍຂອບໃຈ.